ຂໍອະນຸຍາດເລີຍພີ່ນ້ອງເດີເນາະ ເບິ່ງນຳກັນເນາະ ພີ່ນ້ອງ FC ກໍໂທມາຫຼາຍ ກີ້ນີ້ກໍເນາະ ໂທມາຖາມນຳ ເພິ່ນກໍວ່າໃຫ້ເກັບໄວ້ບູຊາເອົາໄວ້ໃຫ້ລູກໃຫ້ຫຼານເດີ ດຽວນີ້ຫາຍາກວ່າຊັ້ນເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເດີເນາະ ກັບຊ່ອງຂອງທາງພໍ່ນ້ອງເປວເນາະພີ່ນ້ອງເນາະ. ຫາກະມາແຕ່ມາຢ້ຽມມາຢາມເຂດຂອງທາງອ້າຍເພິ່ນ ກ່ຽວກັບມືຕີນສັ່ນນີ້ແຫຼະພີ່ນ້ອງເນາະ. ຈຳຊື່ລາວບໍ່ໄດ້ແຫຼະພີ່ນ້ອງເນາະ. ຄັນວ່ານັ້ນກະຊ່ວງຕອນຄ່ຳຕອນແລງໆ ຈັ່ງຊິເຂົ້າໄປຢ້ຽມໄປຢາມລາວອີກເທື່ອໜຶ່ງເນາະພີ່ນ້ອງເນາະ. ກໍຖືວ່າເປັນອີກເຂດໜຶ່ງທີ່ເຮົາເຫັນແລ້ວ ໂອ້ ຈັບໃຈເລີຍເນາະພີ່ນ້ອງເນາະ. ທີ່ຊົນທີ່ເຊົາທີ່ພັກອາໄສແບບສຸດໆເລີຍລະນະພີ່ນ້ອງເນາະ. ຟ້າຝົນກໍບໍ່ຮູ້ວ່າມັນຊິຕົກຫຼືບໍ່ມື້ນີ້ກໍເນາະ, ຖ້າຕົກລົງກໍແມ່ນໜັກອີກແລ້ວລາວມື້ນີ້ພີ່ນ້ອງເນາະ. ຢູ່ນຳກັນສອງເອື້ອຍນ້ອງເນາະພີ່ນ້ອງເນາະ. ດຽວຈັ່ງວ່າກັນເນາະ. ດຽວບ່າວຊຽງກໍໄດ້ແຈ້ງບອກທາງທີມງານແລ້ວເນາະ, ໃຜວ່າງກໍເຂົ້າໄປຢ້ຽມຢາມອັບເດດທາງອ້າຍເພິ່ນແດ່ເນາະ. ເບິ່ງຊ່ອຍກັນພີ່ນ້ອງເນາະ. ພໍດີກໍຢູ່ຂ້າງຮ້ານຄ້ານ້ອຍຄອຍທາງເດີພີ່ນ້ອງເດີເນາະ. ອັບເດດຮ້ານຄ້າເຮົາກ່ອນບາດນີ້ພີ່ນ້ອງເນາະ, ເປັນຈັ່ງໃດເດ້ເນາະ ການຄ້າການຂາຍ ມີລູກຄ້າມາຢູ່ບໍ່ພີ່ນ້ອງເນາະ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ບາງຄົນບາງ FC ເພິ່ນມາຊື້ເພິ່ນກໍວ່າຂາຍແພງເນາະ. ແຕ່ວ່າເຮົາ ສິນຄ້າເຮົານີ້ນຳ ມັນເປັນສິນຄ້າຈາກໄທເດ້ພີ່ນ້ອງເນາະ, ນຳມາຈາກໄທໄປເລີຍ ມັນກໍໄດ້ແພງແດ່. ແຕ່ວ່າເປັນພວກເຂົ້າຕົ້ມຂະໜົມຂອງຫວຽດນີ້ກໍຊິລາຄາກໍຊິຖືກແດ່ເນາະພີ່ນ້ອງເນາະ. ເຮົາກໍຂຶ້ນຢູ່ກັບຄຸນນະພາບເນາະພີ່ນ້ອງເນາະ. ເພາະສະນັ້ນກໍຢາກໃຫ້ພີ່ນ້ອງທີ່ມາຊື້ມາສະໜັບສະໜູນ ຢາກໃຫ້ກິນແນວຢູ່ແນວກິນນີ້ ແບບກິນແນວດີໆແດ່ຈັກໜ້ອຍເນາະພີ່ນ້ອງເນາະ. ມັນກໍດີເບິດແຫຼະພີ່ນ້ອງເອີຍ ແຕ່ວ່າມັນກໍແຕກຕ່າງລາຄາກັນເນາະພີ່ນ້ອງເນາະ. ເອົາເນາະ ກໍພໍດີອັບເດດສຳລັບທາງຫຼຽນເດີພີ່ນ້ອງເດີເນາະ. ຫຼຽນມື້ວານນີ້ບ່າວຊຽງເຂົ້າໄປຫາທາງອີ່ຫຼ້າ ແລ້ວເຂົາເຈົ້າພົບເຈີ ພໍດີບ່າວຊຽງກໍຈັບຂຶ້ນມາ ແລ້ວກໍເຫັນຄ້າຍໆວ່າເຮົາເຫັນແລ້ວເຮົາຢາກໄດ້ຫັ້ນນະພີ່ນ້ອງເນາະ. ເອົາງ່າຍໆຊະ ກໍເລີຍນີ້ແຫຼະພີ່ນ້ອງເອີຍເນາະ. ມື້ຄືນນີ້ບ່າວຊຽງນຳເອົາໄປທຳຄວາມສະອາດເນາະ, ຂັດທຳຄວາມສະອາດ ພໍດີກະລະບຸອອກມາແລ້ວພີ່ນ້ອງເນາະ. ໜ້າຈະເປັນຫຼຽນບາດພີ່ນ້ອງເອີຍເນາະ. ຂໍອະນຸຍາດເລີຍພີ່ນ້ອງເດີເນາະ, ເບິ່ງນຳກັນເນາະ. ພີ່ນ້ອງ FC ກໍໂທມາຫຼາຍກີ້ນີ້ກໍເນາະ, ໂທມາຖາມນຳ ເພິ່ນກໍວ່າໃຫ້ເກັບໄວ້ບູຊາເອົາໄວ້ໃຫ້ລູກໃຫ້ຫຼານເດີ ດຽວນີ້ຫາຍາກວ່າຊັ້ນເນາະ. ເນາະ ເພິ່ນກໍເລີຍວ່າ ເອົາ ນີ້ແຫຼະພີ່ນ້ອງເອີຍ. ຂ້າງຫຼັງນີ້ຈະເປັນແບບນີ້ເນາະພີ່ນ້ອງເອີຍ, ມັນຈະເປັນຫຼຽນບາດເນາະ. ຂ້າງໜ້ານີ້ຊິເປັນຮູບສົມເດັດເນາະ, ສົມເດັດພະເທບລັດນະລາດ. ທາງລຸ່ມນີ້ ສຸລານສະຫຍາມ ພົມ ມັນຢາກຫຼຸດແຫຼະພີ່ນ້ອງເອີຍເນາະ ທາງນີ້ເນາະ. ເອົາ ຈັ່ງໃດກໍເປັນສົມເດັດຍ່າພີ່ນ້ອງເນາະ. ເພິ່ນສ້າງຂຶ້ນນີ້ ຫຼຽນນີ້ ພ.ສ. 2520 ເນາະພີ່ນ້ອງເນາະ. ຂໍໂທດຂໍອະໄພຫຼາຍໆເດີເນາະ. ສ້າງຂຶ້ນ 2520 ເນາະ, ຖືວ່າ ໂອ້ ຫຼາຍປີເດ້ພີ່ນ້ອງ, 40 ປາຍ 50 ແລ້ວບໍ່ຈັກນີ້ເນາະ. ປີນີ້ກໍ 60 ປາຍເດ້ 40 50 ນີ້ ປະມານ 40 50 ແລ້ວພີ່ນ້ອງ ຫຼຽນນີ້ເນາະ. ເອົາເນາະ ກໍບ່າວຊຽງກໍຈະເກັບໄວ້ເນາະພີ່ນ້ອງເນາະ, ເປັນເກັບໄວ້ເພື່ອເປັນສິລິມົງຄົນເນາະ, ເພາະວ່າຫຼຽນນີ້ຫາຍາກໄດ໋ພີ່ນ້ອງເນາະ. ພີ່ນ້ອງ FC ຝັ່ງໄທ ຈາກອຸດອນເພິ່ນກໍໂທມາ ກະໃຫ້ເກັບໄວ້ເນາະ. ເນາະ ສາທຸພີ່ນ້ອງເນາະ, ໃຫ້ປົກປ້ອງຮັກສາເນາະ. ຊິໃສ່ໄວ້ໃນຖົງນີ້ກໍຊິອັດກອບໄວ້ແລ້ວພີ່ນ້ອງເອີຍເນາະ, ອັດກອບໄວ້. ເອົາເນາະ ກະປະມານນີ້ເນາະພີ່ນ້ອງເນາະ. ມີຫຍັງເພີ່ມເຕີມກໍຈັ່ງວ່າກັນບາດນີ້ພີ່ນ້ອງເນາະ. ພໍດີອັບເດດເບິ່ງຮ້ານຄ້າເຮົາກ່ອນບາດນີ້ພີ່ນ້ອງເນາະ. ພໍດີກໍມີທາງເອື້ອຍໃຈດີເຮົາຢູ່ທາງຕ່າງປະເທດເນາະ, ເພິ່ນກໍເປັນຄົນລາວເຮົານີ້ແຫຼະພີ່ນ້ອງເນາະ. ເພິ່ນໄດ້ມອງເຫັນຮ້ານຄ້ານ້ອຍຄອຍທາງເນາະ, ທາງເອື້ອຍເພິ່ນກໍໄດ້ຝາກເງິນຈຳນວນໜຶ່ງມາໃຫ້ທາງບ່າວຊຽງນີ້ສະໜັບສະໜູນໃຫ້ທາງຮ້ານຄ້າເນາະ, ມອບໃຫ້ທາງແມ່ນ້ອງເປວຊື້ເຄື່ອງຂອງມາເຕີມ ເພາະວ່າມັນຍັງບໍ່ພໍນະພີ່ນ້ອງເນາະ. ເອົາ ດຽວກໍໄປຮັບໄປຊົມເບິ່ງນຳກັນເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຕັດພາບມາຢູ່ໜ້າບ້ານເຮືອນຊານຂອງທາງລຸງເຮີມເດີພີ່ນ້ອງເດີເນາະ. ກະເດີນທາງມາແຕ່ເໜືອແລ້ວເນາະ ພີ່ນ້ອງເນາະ ໜ້າຈະມາມື້ວານນີ້. ພໍດີກຳລັງວ່າຊິເຂົ້າໄປອັບເດດຮ້ານຄ້ານ້ອຍເນາະ ພີ່ນ້ອງເນາະ. ລູກຄ້າເນາະ ຄົນບ້ານໃກ້ເຮືອນຄຽງນີ້ແຫຼະພີ່ນ້ອງເອີຍ ເພິ່ນມານັ່ງມ່ວນໂຮເຊວ ເປີດສຽງເພງ ກໍເລີຍບໍ່ໄດ້ເຂົ້າໄປຊ້ຳເນາະ ພີ່ນ້ອງເນາະ. ບວກກັບມື້ນີ້ນີ້ມັນເປັນງານບຸນແຈກເຂົ້າເນາະ ບຸນແຈກເຂົ້າຂອງທາງລຸງ ຂອງທາງບໍ່ຕຽງທອງນີ້ແຫຼະ ພີ່ນ້ອງເນາະ. ມື້ອື່ນໜ້າຈະເປັນມື້ແທ້ເນາະ ມື້ນີ້ເປັນມື້ລອງ ມື້ໂຮມນີ້ແຫຼະ ພີ່ນ້ອງເອີຍເນາະ. ກໍໄດ້ເຂົ້າໄປບໍ່ໄດ້ ພີ່ນ້ອງເນາະ ເຂົາເຈົ້າເປີດເພງມ່ວນ. ເພາະວ່າໜຶ່ງມາກໍເຮົາຈະໃຫ້ເພິ່ນຢຸດເປີດສຽງເພງ ບັດມັນກໍບໍ່ຄັກປານໃດເດ້ ພີ່ນ້ອງເນາະ. ເອົາເປັນມື້ອື່ນເນາະ ພີ່ນ້ອງເນາະ ຈັ່ງເຂົ້າໄປຢ້ຽມຢາມອັບເດດເບິ່ງຮ້ານຄ້ານ້ອຍກ້ອຍທາງເນາະ. ດຽວຈັ່ງມອບລາງວັນໃຫ້ທາງແມ່ນ້ອງເປວ ສະໜັບສະໜູນທາງເອື້ອຍເພິ່ນຝາກມາໃຫ້ເນາະ. ເອົາ ອັນນີ້ກະມາເບິ່ງທາງນີ້ກ່ອນ ບັດນີ້ພີ່ນ້ອງເນາະ. ເປັນຈັ່ງໃດນີ້ເນາະ? ສຽງຄືດັງຢູ່ເທິງຫົວເຮືອນນີ້. ໂອ້ ກົບໝາກຂຽບມື້ນີ້ນີ້ ຕັດຫຼາຍລອບເລີຍ ກໍຍັງປົ່ງຢູ່ນີ້ເນາະ. ໂອ້ ໂອ້ ຜູ້ພີ່ນ້ອງເອີຍ ໂອ້ ເດັກກະເນາະ ຄືມັນໄດ້ຊິໃຊ້ງານຂີ້ໝ້ຽງສະໜິມເບິດແຫຼະ. ໂອ້ຍ ບໍ່ມີປັນຍາດອກ ບໍ່ສຽງເອີຍ ບໍ່ສຽງ. ໂພດແດະນີ້ ເຮືອນກໍບໍ່ໄດ້ເຮັດເທື່ອຢູ່ນີ້ນະ ມັນຈົນໄປເບິດແຫຼະນີ້ເນາະ. ໂດຍ ຊື້ມາຈົນວ່າອັນນີ້ ເບິ່ງບລັອກໄດ້ເປື່ອຍເບິດແຫຼະ ບລັອກກໍໄດ້ ບລັອກທາງໜ້າກໍລົ້ມ. ໂດຍ ສະບາຍດີເດີພີ່ນ້ອງເດີ. ສາວນ້ອຍ ທຸຈາປ້າລຸງກັນລູກ ທຸຈາກ່ອນ. ນີ້ແຫຼະວ່າຊິຄ້າງບັກນັອດວ່າ ຄ້າງບັກນັອດ. ແມ່ນ ຄ້າງເສົາລົດເນາະ. ອໍ ສາວໄທເພິ່ນເອີ້ນເສົາລົດ. ໂອ້ ມັນບໍ່ມີຄ້າງ ຄືບໍ່ເຄີຍເຫັນຈັກເທື່ອແທ້ນີ້. ເອົ້າ ແບບໃດນີ້ ລູກສາວເຈົ້າມັກກິນກໍໄດ້ ມາເຮືອນປ້າເຮືອນລຸງມີແຕ່ແລ່ນເຊັດ ອັນນີ້ແຫຼະ ມັກ ເພິ່ນວ່າແຊບ ເພິ່ນວ່າ. ມັນປູກໄດ້ເກືອບປີແລ້ວກົກນີ້ນະ ແຕ່ວ່າມັນບໍ່ມີຫ້າງ ແບບວ່າທີນີ້ວ່າຊິໄປນຳເບົາລີມື້ກີ້ນີ້ ໄປນຳເບົາລີວ່າຊິໃຫ້ລາວມາເຮັດຫ້າງອັນນີ້ ຄັນຊິເວົ້າກໍຕ້ອງມີພື້ນທີ່ນະເນາະ. ແມ່ນ ຕ້ອງໃຫ້ມີພື້ນທີ່ ມັນລາມໄປນະວ່າຊີ້ ເວລາຮອດຍາມມັນເປັນໝາກກໍພໍໄດ້ກິນ. ມີຄົນຖາມຫຼາຍເດ້ ແນວວ່າ ໝາກນັອດເນາະ ກົກນີ້ມັນຊິແຊບກວ່າກົກນັ້ນ ຕົ້ນນັ້ນມັນກໍມີຢູ່ ແຕ່ວ່າຕົ້ນເຮັດຫ້າງໄວ້ຢູ່. ຍອດນີ້ກໍກິນໄດ້ບໍ່ລຸງນີ້? ໂອ້ຍ ແຊບຄັກຂະໜາດເລີຍຍອດນີ້. ໂອ້ ໂອ້ ມີແມງຄະລອຍອີກ. ຜູ້ເຖົ້າມັກຂະໜາດເລີຍ ຜູ້ເຖົ້າເພິ່ນວ່າແຊບ ມັນ ກິ່ນມັນຫອມໆ ຄືກິ່ນແມງແຄງນີ້ນະ. ນີ້ໃຫຍ່ນຳກໍບໍ່ທັນນີ້ນະ ພວກນີ້ເຂົາເຈົ້າເລັດຍອດມັນເຫັນນະ ພວກນີ້ເຫັນນະ ແຕກໄປເລື້ອຍໆນະເນາະ. ໂດຍ ແຕກໄປເລື້ອຍໆ ແຕ່ວ່າມັນໃຫຍ່ບໍ່ທັນ. ໃຊ່ ຮາກໝ່ອງນັ້ນມັນຢູ່ໝ່ອງໃດນີ້ ຄືບໍ່ເຫັນ ມີແຕ່ເຄືອ. ຮາກບໍ່? ພີ້ໆ ໝ່ອງ ເຫງົ້າໝ່ອງຕໍມັນຢູ່ໃສນີ້? ພີ້ໆ ຢູ່ພີ້ ຢູ່ພີ້ ຢູ່ພີ້ນີ້. ອໍ ນີ້ ໂອ້ຍ ຫຼາຍປີເດ້ບໍ່ສຽງເອີຍ ເພື່ອມັນຊິຕາຍຕົ້ນນີ້ນະ. ໂດຍເນາະ ໂດຍ ນັອດເນາະ ເສົາລົດ ພີ່ນ້ອງເອີຍ ເພິ່ນເອີ້ນເສົາລົດ ແຕ່ວ່າບ້ານເຮົາເອີ້ນບັກນັອດ. ວ່າໃຫ້ບ່າວລີມາເຮັດຫ້າງ ວ່າເຮັດຫ້າງໃຫ້ມັນລາມໄປນີ້ແຫຼະ ແຕ່ວ່າໄປນຳລາວ ບັດລາວບໍ່ຢູ່ ໄປນາຊ້ຳບໍ່? ບໍ່ ຄືວ່າໄປໄຊຫຼວງວ່າຊັ້ນວ່າ ໂ ອ້ ຊິຂຶ້ນເຊໂປນມື້ໃດເຈົ້ານະ? ໂອ້ ເບິ່ງກ່ອນເດີນີ້ ເບິ່ງວຽກງານນີ້ແຫຼະ ເບິ່ງວຽກເຮືອນຊານກ່ອນ. ຍັງບໍ່ແລ້ວບໍ່? ໃຫ້ທາງລຸງເພິ່ນເຮັດຫ້ອງນ້ຳຢູ່. ລຸງແຕ້ມບໍ່? ອີກວັນອີກສອງມື້ກັບທີມງານ ແລະ ຊ່າງເຕ້ຍລາວນະ ນຳກັນ ໂອ້ ສາມຄົນກັບພໍ່ເຖົ້າ. ໂດຍໆ ພໍ່ນ້ອງປາຍ ພໍ່ນ້ອງປາຍ. ວ່າຊິເອົາໄມ້ນີ້ແຫຼະມາເຮັດຫ້າງຂຶ້ນໄປ ຊິເຮັດໄປຝັ່ງໃດວະ? ເຮັດມາລາມມາຝັ່ງນີ້ແຫຼະນີ້. ນີ້ນີ້ເນາະ ເຮືອນລາວນີ້ກໍບໍ່ມີໃຜມາຢູ່. ໂອ້ຍ ປວກຂຶ້ນ ມື້ຈະເບິ່ງແດ່ ປວກຂຶ້ນກິນເບິດແລ້ວຫັ້ນນະ. ຂ້ອຍວ່າເຮືອນລົງປີນີ້ມາຍັງບໍ່ລອດຢູ່ ຂ້ອຍເບິ່ງນະ. ອໍ ເນາະ ຂ້ອຍວ່າຊິໃຫ້ລາວມາມ້າງຢູ່ ມັນແມ່ນຊິປິວໃສ່ເຮືອນນີ້ ມັນຊິມີໝ່ອງຢູ່ຫວາ? ປວກກິນເບິດແລ້ວ. ນອນແຕ່ນາເນາະ. ນອນນາຕະຫຼອດເລີຍເດ້ ລາວກໍເຮັດ ເຄີຍມາ ເຮັດເຮືອນໄວ້ ໂດດປວກກິນເບິດແລ້ວເນາະ. ໂດຍ ເອົາໄດ້ແລ້ວວ່າຊິ ຂຸດນີ້ແຫຼະ ນີ້ເນາະ ຂຸດນີ້ ເສົາມັນລາມມາເທິງນີ້ແຫຼະ ກໍຊິໂຈມນີ້ມາຫວາ. ໂອ້ຍ ໂອ້ຍ ພີ່ນ້ອງເອີຍ ມາຮອດມື້ວານນີ້ລຸງເນາະ ມາຮອດມື້ວານນີ້ເດ້ ບໍ່ສຽງ ແຕ່ມາຮອດເຮືອນນັ້ນ ພໍດີ ເກືອບແມ່ນວ່າ ອັນນີ້ ລືມເບິ່ງນ້ຳມັນ ກໍບໍ່ແມ່ນວ່າລືມດອກ ແຕ່ແກ້ງລືມໄປຊື່ແລ້ວມັນ ແຕ່ກໍເຫັນຢູ່ຕິ ພໍດີວ່າຫາຮັບເມຍແລ້ວກໍພໍໄດ້ອອກໄປວ່າ ພາອອກໄປວ່າເດ້ ເວົ້າຊັ້ນດ້ວຍຊີ້ໄດ້ເຮີ້ຍວ່າ ຂໍດີກວ່າຈັກ ຂໍດີກວ່າຈັກຖັງວ່າ ກໍມີຫຍັງຈັກຖັງລະວ່າ ນ້ຳມັນນີ້ລະຈັກຖັງລະວ່າ ໂອ້ຍ ລະວ່າ ບໍ່ໄດ້ຫາເງິນຫາທອງນຳເຈົ້າໄດ໋ລະວ່າ ເຂົາມັງໄດ້ຂ້ອຍກໍໄດ້ວ່າ ເນາະ ເບິດຄັກເບິດແນ່ນີ້ເດ້ ນ້ຳມັນລົດມື້ຄືວານນີ້ນະ ໂອ້ຍ ເກືອບແມ່ນບໍ່ຮອດເຮືອນພີ່ນ້ອງເອີຍ ອອກໄປແລ້ວກໍໃສ່ແລ້ວ ມື້ວານນີ້ 400,000 ເພິ່ນໃຫ້ 400,000 ໜຶ່ງດອກ. 400,000 ກໍໄດ້ຢູ່ປະມານ 3 ຂີດປາຍນະ. 3 ຂີດ 3 ຂີດກວ່າ ເພາະວ່າລິດໜຶ່ງມັນ 19,400 ກີບເນາະ ຢູ່ເຊໂນເດ້ ຄັນຢູ່ເຊໂປນລິດໜຶ່ງມັນຕົກຢູ່ 20 ປາຍພຸ້ນ ຕາມຂົນສົ່ງ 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 ມັນເຮົາບັດຢູ່ແຕ່ເຊໂປນບັດນີ້ນະ. ເປັນຈັ່ງໃດ ອັນວ່າຊິຖາມຢູ່ເຂດອັນທີ່ເຈົ້າໄປມື້ເຊົ້ານີ້ຄັກຢູ່ບໍ່? ໂອ້ ໂອ້ ສຸດຢູ່ເດ້ລຸງເອີຍ. ຢູ່ບ້ານໃດນະ ຢູ່ບ້ານໃດ? ຢູ່ກຸ່ມ 2 ເດ້ ເຊໂນນີ້ ໃກ້ໆນີ້ແຫຼະ. ໃກ້ດອນຜີຊຳຝຣັ່ງນີ້? ບໍ່ ຫຍັບລົງໄປພຸ້ນ ຢູ່ກາງທົ່ງນາເລີຍ ແບບ ແຕ່ວ່າທາງເຂົ້ານະ ເຂົ້າໝ່ອງນີ້ເນາະ. ເຂົ້າໄປໃນຕົງຂ້າມທະນາຄານພັດທະນາ ຢູ່ຊ້າຍມື ຕົງໄປເລີຍ ຕົງສຸດໄປຈົນມີວັດ ແລ້ວກໍຕາມຊອຍວັດ. ຢູ່ເຮືອນແມ່ເຖົ້າເຊໂນພຸ້ນບໍ່? ໄປເສັ້ນນັ້ນບໍ່? ໂດຍ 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 ຕົງຂ້າມກັບ ອັນວ່າ ທະນາຄານພັດທະນາລາວ ພັດທະນາລາວ ຍິງໄປເລີຍ ຍິງຕົງໄປເລີຍ ແລ້ວລ້ຽວຂວາ ມັນມີວັດດອກ ລ້ຽວ ໂດຍ ໂດຍ ວັດໃນຫັ້ນ ວັດໃນ ໂດຍ ໂດຍ ແລ້ວກໍລ້ຽວຊ້າຍ ແລ້ວກໍລ້ຽວຂວາ ແມ່ນຕົງເຂົ້າໄປ ແລ້ວມັນຊິມີດອກຖຽງນາລາວຢູ່ແຖວນັ້ນແຫຼະ. ເຮືອນຊານບ້ານຊ່ອງລາວບໍ່ໄດ້ມີບໍ່ ບໍ່ຊຽງ? ບໍ່ມີ ລາວຢູ່ກັນກັບເອື້ອຍສອງຄົນ. ໂດຍ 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 ທີ່ດິນນັ້ນກໍເຂົາເຈົ້າໃຫ້ປູກເຮືອນຢູ່ຫັ້ນ ຢູ່ຖຽງນາຫັ້ນກະ. ແຕ່ວ່າໜ້າເຫັນໃຈເນາະ ສຸດແລ້ວຕິ. ໂອ້ຍ ໄປເບິ່ງໜັກ ແຕ່ກ່ອນໜ້າກໍໜັກຢູ່ ໝ່ອງອັນທີ່ຊົນແລ້ວ ບັດຝົນຕົກມື້ວານນີ້ ລົມໃສ່ຫຼັງຄາແລ້ວນັ້ນໄປເບິດ. ແມ່ນເດ້ ມື້ວານນີ້ເນາະ ພາຍຸເຂົ້າພີ່ນ້ອງເອີຍ ມື້ວານນີ້ພາຍຸເຂົ້າໄດ້ ໄປເມືອງອຸທຸມພອນນີ້ແຮງອີ່ຫຼີ ວ່າຊິພານ້ອງເປວ ນ້ອງອັນວ່າເນເນ່ ໄປອັນຫາກິນເຂົ້າຢູ່ສະຫວັນ ໄປບໍ່ຮອດຊ້ຳ ຮອດເຄິ່ງທາງມື້ວານນີ້ນະ. ຝົນຕົກລັດທາງ ຝົນຕົກລັດທາງ. ໄປຫາອີ່ຫຼ້າວານນີ້ກໍອອກມາແລ້ວຝົນຕົກພໍດີເລີຍ. ນີ້ແຫຼະວ່າຊິເອົາຂຶ້ນຕົວນີ້ນະ ຂຶ້ນນີ້ ມີແຕ່ວ່າ ອັນນັ້ນກໍເຂົ້າໄປຢ້ຽມໄປຢາມລາວລຸງເອີຍ. ໂດຍ ວ່າຊິເຂົ້າໄປຢູ່ ອາບນ້ຳອາບໃນ ກັບບວກກັບອັນ ກໍເຮົາຢາກໃຫ້ແນະນຳ ຄືອ້າຍລາວເປັນໂລກສັ່ນ. ເປັນໂລກລອຍ ໂລກລອຍ. ລາວຫາແຕ່ເປັນບໍ່ນະ? 7 ປີໄດ້. ເມຍຖິ້ມບາດນີ້ ປະກັນເລີກກັນຕັ້ງແຕ່ອາຍຸ 17 18 ປີພຸ້ນ ແຕ່ໄວລຸ້ນພຸ້ນ ແລ້ວກໍ ລາວມີລູກບໍ່? ບໍ່ ບໍ່ມີ. ບໍ່ມີຕິ. ມີຫຼືບໍ່ມີຈັ່ງໃດກໍຕ້ອງ ບໍ່ ມັນ ຍັງບໍ່ທັນໄດ້ຖາມ ຍັງບໍ່ທັນໄດ້ຖາມລາຍລະອຽດ ເພາະວ່າມັນເວລາມັນ ອັນນີ້ເຮົາຕ້ອງຖາມເບິ່ງນຳກັນຫຼາຍຄົນ. ໂດຍ ມີແຕ່ວ່າດຽວຊິເຂົ້າໄປ ທາງເບົາລີເພິ່ນເຂົ້າໄປແລ້ວບໍ່ບຸນີ້. ແຕ່ວ່າລາວວ່າຊິເຂົ້າໄປຢູ່ມື້ນີ້ນະ. ມີຄົນຕິດຕໍ່ມາຫາທັງບ່າວຊຽງ ແລ້ວກະທັງເບົາລີແມ່ນບໍ່ ເບົາລີ? ແມ່ນຄົນດຽວໂທມາຫາລຸງບໍ່ຈັກ. ລາວວ່າລາວຕິດຕໍ່ມາໃນທີມງານນີ້ສາມສີ່ຄົນ ແລ້ວຜູ້ຕິດຕາມຫຼາຍ. ແຕ່ມື້ນີ້ກໍເລີຍຕັດສິນໃຈ ລາວໂທມາ ລາວວ່າ ໂອ້ ຈຳເປັນແດ່ ມາເບິ່ງໃຫ້ແດ່ເດີ ມັນສຸດແລ້ວ ລາວວ່າ ໄປກໍແມ່ນອີ່ຫຼີວະ. ລາວຂາດເຫຼືອຫຍັງແດ່ບ່າວຊຽງ? ຫຼາຍຢ່າງເລີຍຕິ ຂາດ ບໍ່ຕ້ອງເວົ້າເຖິງບໍ່? ເພິ່ນ ເອື້ອຍກໍເປັນແມ່ຮ້າງແມ່ໝ້າຍເບາະ. ຢູ່ ແຕ່ວ່າລູກເຕົ້າລາວກໍມີແລ້ວ ແຕ່ວ່າແຍກຍ້າຍໄປ ແຕ່ວ່າລາວກໍຢູ່ຫັ້ນ. ບໍ່ມີຜົວ ບັດນີ້ລາວເອົານ້ອງມາຢູ່ນຳ. ອັນວ່າອ້າຍທີ່ວ່າລາວສັ່ນນີ້ນະ ຄືເປັນນ້ອງຂອງເອື້ອຍນັ້ນເນາະ? ເປັນນ້ອງ ເປັນນ້ອງ. ຊາຍ. ເຈົ້າ ເຈົ້າ. ໜັກກໍແມ່ນທີ່ຊົນທີ່ເຊົາຫັ້ນລະ ຢ້ານຈັກ ຫຼັກໆເລີຍເນາະ ຝົນຊິຕົກຄ່ຳມື້ໃດ. ຫຼັກໆນີ້ຄື ວ່າກະຕູບນັ້ນ ທີ່ຢູ່ແມ່ນບໍ່? ທີ່ຢູ່. ເຫັນຢູ່ທີ່ເຈົ້າຖ່າຍລົງກຸ່ມນະ ຂ້ອຍ ປາດໂທ້ ຂ້ອຍວ່າ ລຶກອີ່ຫຼີ ສຸດແລ້ວ ຂ້ອຍວ່າເນາະ. ແຕ່ວ່າທັງນີ້ທັງນັ້ນນັ້ນ ວ່າຊິເຂົ້າໄປຢູ່ມື້ນີ້ນະ ແຕ່ອີກຢ່າງວ່າຊິຂຶ້ນເຊໂປນ ບັດນ້ອງນີ້ນີ້ວ່າບໍ່ຢາກໃຫ້ຂຶ້ນ ຍັງບໍ່ທັນໄດ້ຢາກໃຫ້ຂຶ້ນ ວ່າຊັ້ນວ່າ ບອກກໍຖາມວ່າພໍໄປເຮັດວຽກເດີ ບັດຊາຍຫົວດຶກໆຢູ່ ຢາກໃຫ້ໄປ ເບິ່ງວຽກງານທາງພໍ່ຕຽງເພິ່ນອີກກ່ອນ. ງານພໍ່ຕູ້ນີ້ ອັນນີ້ບໍ່ ງານພໍ່ລຸງນີ້ບໍ່? ກັບບວກກັບວຽກໃນເຮືອນຊານແດ່ ຍັງບໍ່ທັນໄດ້. ນັ້ນແຫຼະ ລຸງຈັ່ງວ່າ ບັດທີນີ້ ລຸງຊື່ນມາຫາອັນວ່ານີ້ແຫຼະ ຫາງານບຸນນີ້ແຫຼະ ບັດນີ້ກໍເລີຍວ່າ ຊິຢູ່ກ່ອນວ່າ ຢູ່ກ່ອນ ຢູ່ມື້ແລງ ມັນອາດຊິຂຶ້ນມື້ອື່ນພຸ້ນວ່າ ລົງມາມື້ດຽວວ່າຊິຂຶ້ນໄປໂລດ ມັນຈັ່ງໃດຢູ່ນະ ລູກກໍຍັງຫາແຕ່ດີໃຈ ຍັງບໍ່ທັນໄດ້ເຮັດໄປສັງຢູ່ ວ່າຊິເຮັດຮົ້ວນີ້ໃຫ້ມັນແລ້ວກ່ອນ ວ່າຊິເຮັດອັນນີ້ແຫຼະ ເຮັດອັນວ່າຂ້າງບັກນັອດນີ້ແຫຼະ ວ່າຊິເຮັດເນາະ ກັບຫຼັກໆເລີຍກະປັດໄຈ. ໂອ້ ເຮົາມັນຂຶ້ນເໜືອ ເຮົາໃຊ້ເງິນແນ່ນອນຢູ່ແລ້ວເນາະ. ໂດຍ ປັດໄຈນີ້ແຫຼະ ແບບວ່າອີກຢ່າງກະຄ່າຫ້ອງນະ ເພິ່ນຂຶ້ນນີ້ແຫຼະ ບໍ່ຊຽງເອີຍ. ໂອ້ ຂຶ້ນນະບໍ່? ປັບເລີຍໄດ໋ ເພີ່ມຂຶ້ນເກືອບ 100 ບາດນະ 80 ບາດ ຈາກ 100,000 ກໍ 150,000 ຈາກ 150,000 ເປັນ 200,000 ບາດນີ້ນະ. ອັນຫ້ອງທີ່ເຮົາເຊົ່າປົກກະຕິ 200,000 ແລ້ວບາດນີ້. ໂດຍ ແຕ່ວ່າລຸງກໍບໍ່ຮູ້ວ່າມັນຂຶ້ນພ້ອມກັນເບິດບໍ່ ຫຼືວ່າມັນສະເພາະຂຶ້ນແຕ່ຫ້ອງພັດລົມບໍ່ ຫຼືວ່າແນວໃດຫັ້ນນະ ແຕ່ລາວຂຶ້ນ ປັບຂຶ້ນເບິດລາວວ່າ ປັບຂຶ້ນເບິດກໍໝາຍຄວາມວ່າຂຶ້ນສ່ຳກັນເບິດເນາະ. ຫ້ອງແອກໍຊິຂຶ້ນຈາກ 150,000 ກໍຂຶ້ນ 200,000 ຈາກຫ້ອງພັດລົມຈາກ 100,000 ຂຶ້ນເປັນ 150,000 ອີ່ຫຍັງຊີ້ນະ. ແຕ່ທັງນີ້ທັງນັ້ນເຮົາກໍຕ້ອງໄປຖາມເບິ່ງເພິ່ນວ່າຫ້ອງແອເພິ່ນຂຶ້ນບໍ່ນະ ຄັນເພິ່ນບໍ່ຂຶ້ນກໍ 150,000 ກໍຖືວ່າ ຖາມວ່າພໍຢູ່ບໍ່? ມັນກໍພໍຢູ່ ຄັນແບບວ່າວິວເຮົາຂຶ້ນ ງານເຮົາມີເນາະ ບໍ່ຊຽງເນາະ. ໂອ້ ຄັນວ່າວິວແບບວ່າລົງຄລິບໄດ້ 5,000 6,000 ນີ້ ຫາໄດ້ແຕ່ຄ່າຫ້ອງກັບຄ່າກິນເດ້ ສອງຢ່າງນະ ມັນບໍ່ໄດ້ເຫຼືອຫຍັງນະ ມັນບໍ່ໄດ້ແມ່ນວ່າຫຍັງເດ້ ແຕ່ຄ່າຫ້ອງກໍຍັງແທບບໍ່ພໍເດ້ ມື້ໜຶ່ງອະ ຂຶ້ນ ໄລ່ເບິ່ງວ່າ ສົມມຸດວ່າຂຶ້ນ 10 ມື້ເນາະ ມັນກໍຕົກໄປລ້ານຫ້າ ລ້ານຫ້າ ມັນກໍເກືອບ 3,000 ບາດເນາະ 10 ມື້. ກິນອີກບາດນີ້ເນາະ. ກິນອີກ ຄ່ານ້ຳມັນລົດອີກ ຄ່າຊື້ຂອງຝາກຂອງຕ້ອນອີກ ຂອງຊ່ວຍເຫຼືອເບື້ອງຕົ້ນ ຂອງຊ່ວຍເຫຼືອເບື້ອງຕົ້ນອີກ ມັນທຸກຢ່າງນະ ມັນຢູ່ນຳເຮົາເບິດຊີ້ນະ. ມັນກໍເງິນໃນກະເປົາເຮົາເບິດນີ້ແຫຼະ. ໂດຍ ແລ້ວຂ້ອຍຍັງເວົ້າຢູ່ ເວົ້າກັບແມ່ນ້ອງນີນີຢູ່ມື້ກີ້ນີ້ ທາງຢູທູບເບີອີ່ຫຍັງ ບໍ່ຢາກອັນນີ້ດອກ ເພິ່ນເວົ້າວ່າ ເມຍຢູທູບເບີສາຍບຸນ ອັນວ່າທີມງານບ່າວຕຽງທອງນີ້ ບໍ່ໄດ້ເຮັດຫຍັງ ເພິ່ນວ່າ ມີແຕ່ຄົນລວຍໆ ມີແຕ່ຄົນຮັ່ງຄົນມີ ລືມກຳພືດຕົວເອງ ເພິ່ນວ່າ. ຂ້ອຍວ່າ ເອົາສ່ວນໃດສະໝອງສ່ວນໃດ ຂ້ອຍວ່າເອົາຊີກໃດຄິດ ຂ້ອຍວ່າເນາະ. ຍາມນາຂ້ອຍເຮັດນາ ຂ້ອຍວ່າຍາມນີ້ຊິເຮັດຫຍັງເນາະ ບໍ່ຊຽງເນາະ ບໍ່ເຖິງຫັ້ນນະ. ວ່າຄັນລວຍຄືລາວເວົ້າ ລາວກໍສາ ສາທຸຕິ ບໍ່ໄດ້ວ່າຊິຮ້າຍໂທດຄຽດຫຍັງດອກ. ແຕ່ວ່າບໍ່ ຄັນເອົາຄວາມຈິງມາເວົ້ານະ ເຮົາກໍບໍ່ໄດ້ຄຽດໄດ້ຮ້າຍດອກ ແຕ່ວ່າເຮົາຢາກຮ້າຍຕົງທີ່ວ່າເຮົາບໍ່ໄດ້ມີຫຍັງແຫຼະ ໝູ່ເປັນຫຍັງຕ້ອງແບບວ່າເວົ້າແບບນັ້ນນະ ແບບວ່າເວົ້າເພື່ອຫຍັງຫັ້ນນະ ເວົ້າເພື່ອວ່າຕົວເອງ ໃຫ້ຕົວເອງດີຂຶ້ນ ຫຼືວ່າໃຫ້ຕົວເອງແບບຈັ່ງໃດຫັ້ນນະ. ແຕ່ວ່າທັງນີ້ທັງນັ້ນຄືເຮົາບໍ່ໄດ້ມີຄືເພິ່ນເວົ້ານະ ເຮົາຈັກຊິເວົ້າກັນເພື່ອຫຍັງຫັ້ນນະ. ໂອ້ຍ ນ້ອຍ ມັນຫາຢູ່ຫາກິນຄືຊຸມມື້ນີ້ ຄືເວົ້າຫັ້ນແຫຼະ. ເອົາລອດແຕ່ລະມື້ໄປກໍຖືວ່າເກັ່ງແລ້ວເນາະ ບໍ່ຊຽງເນາະ ຂ້ອຍວ່ານະ. ຄົນເຮົາສ່ວນຫຼາຍເຂົາກໍຊິມັກຈໍ້ຈິ້ມເອົາແຕ່ຄວາມສຳເລັດ ໃຫ້ຄວາມມັນວ່າອັນນີ້ຕິ ເຮັດວຽກເຮັດງານນະບໍ່ເອົາມາເວົ້າ ອັນວ່າລຸຍແບບວ່າບໍ່ໄດ້ຢູ່ໄດ້ພັກໄດ້ຜ່ອນນີ້ ບໍ່ເຄີຍເວົ້າ ບໍ່ເອົາມາເວົ້າ ມັກເວົ້າແຕ່ຄວາມສຳເລັດ ແລະ ຄົນທີ່ເພິ່ນ ຄົນຕິດຕາມເພິ່ນກໍວ່າເຮົາສະບາຍແລ້ວບາດນີ້. ເອົ້າ ເວລາເຈົ້າມາເຮັດວຽກນີ້ ຄົນທີ່ເພິ່ນຊິບໍ່ຍ້ອງ ຄົນທີ່ເພິ່ນກຳລັງຂີ້ຄ້ານ ເພິ່ນອາດຈະໄດ້ມີກຳລັງໃຈກໍເປັນໄປໄດ້ ຖ້າເວົ້າໄປແນວນັ້ນ. ໂດຍ ເອົາຕົວຢ່າງເຮັດວຽກເຮັດງານໃຫ້ພີ່ນ້ອງເພິ່ນເບິ່ງ. ອັນນີ້ຜູ້ໜຶ່ງເຮັດ ຜູ້ໜຶ່ງບັດອອກມາເວົ້າຢູ່ບໍ່? ນີ້ໂດດບໍ່ໄດ້ເຮັດກໍເວົ້າແທ້ ເວົ້າໄປເລື້ອຍ ໆ ເວົ້າໄປຊິຕົວດຽວ. ບໍ່ ຄັນເອົາຄວາມຈິງມາເວົ້າ ລຸງກໍບໍ່ເສຍໃຈຫຍັງດອກ ແບບວ່າເອົາ ບໍ່ແມ່ນຄວາມຈິງຈັກຢ່າງນະ. ເພິ່ນເວົ້ານະວ່າລ່ຳວ່າລວຍ ຂ້ອຍວ່າລ່ຳລວຍນີ້ໃສ ຂ້ອຍວ່າ ເສື້ອຜ້ານີ້ໃສ່ມານີ້ 3 ປີ ຍັງບໍ່ທັນ ຍັງເຫັນໃສ່ຢູ່ອະ. ຄັນຂ້ອຍລວຍອີ່ຫຼີ ຂ້ອຍກໍ ໂຢ ຈັກຊິ ໂອ້ຍ ບໍ່ຕ້ອງຄິດຫຼາຍແລ້ວເລື່ອງນັ້ນ ຄິດເລື່ອງນີ້ ຈົນຂີ້ໝ້ຽງເບິດເລີຍຕິ. ໂອ້ ປູນກໍຈົນ ເຈົ້າມາເບິ່ງ ເຈົ້າມາເບິ່ງ ມາເບິ່ງທາງພີ້ ບໍ່ຊຽງ ໃຫ້ຂ້ອຍຊິໃຫ້ເຈົ້າເບິ່ງ ເບິດແລ້ວບໍ່? ປູນນີ້ຂ້ອຍຊື້ມາເປັນປີແລ້ວ ປີປາຍແລ້ວ ປີກວ່າແລ້ວ ຂ້ອຍຍັງບໍ່ໄດ້ເຮັດໄປສັງຢູ່ຫັ້ນນະ. ງົວຍ່າງໄປຍ່າງມາ ງົວເຕະຈົນວ່າລົ້ມໝົດແລ້ວຫັ້ນນະ. ເວົ້າຊີ້ຊະຫັ້ນນະ ນີ້ຫຍັງ ນີ້ ກະໄດ້ໄປເຊັດກຳແພງເຮືອນນະ ຊື້ມາແນ່ຫັ້ນນະ ໝຸ່ນໝົດແລ້ວ ໄປເບິດແລ້ວນີ້ເນາະ. ມັນຊິມີຫຍັງອັນນັ້ນນະ ປູນນີ້ແນ່ ຊື້ມາແຕ່ດົນໆແລ້ວ. ວ່າຊິມາກໍ່ຕໍ່ເຕີມທາງໜ້ານີ້ ແຕ່ວ່າຊິຕໍ່ເຕີມຂ້າງໜ້ານີ້ ອອກໄປຂ້າງຫຼັງຫັ້ນວ່າ ຂ້າງໆຫັ້ນເນາະ. ໂດຍ ມັນ ເຫັນຢູ່ ເຫັນແຕ່ເຫິງແລ້ວນີ້ນີ້ ມັນບໍ່ມີເງິນແຫຼະ ເຮົາຊິເຮັດແນວໃດ ວ່າຊິໃຫ້ຊ່າງຊາຍມາກໍ ອັນນີ້ຈັກຊິວ່າແນວໃດ ມັນບໍ່ມີເດ້ ເຮົາ ມັນບໍ່ມີເດ້ ໃຫ້ວ່າແນວໃດ ມັນບໍ່ມີ ໝູ່ວ່າມີ ມີຈັ່ງໃດ ເຮົາວ່າຄັນມີ ເບິ່ງຕິກຳແພງເຮືອນນະ ມັນຊິຫຼຸດທັບລູກມື້ໃດບໍ່? ມັນຈັກມັນຊິລົ້ມທັບລູກມື້ໃດ. ໂອ້ ຕີງແຮງບໍ່ໄດ້ເດ້ນີ້ ຕີງແຮງບໍ່ໄດ້ ນີ້ນະ ແມ່ນ້ອງນີ້ປູກກ້ວຍນັ້ນ ຄັນວ່າມີກຳພົງກຳແພງກໍໄດ້ກິນແລ້ວ ອັນວ່າໝາກມັນນະ. ພໍຜູ້ ງົວເຂົ້າມາ ມາແລ້ວ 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 ເມຍນ້ອຍຂ້ອຍມາແລ້ວ. ເວົ້າລາວໄປໃສ່ໜ່ວງຕິ ເອີ ເວົ້າລາວໄປໃສ່ໜ່ວງ ມາແລ້ວ. ແລ້ວນີ້. ເອົ້າ ເອົາໄປໃສນະ? ຄຽດຈັກ ຈະກໍຄຽດຈັກ. ຫາວົນຫາຮົ່ມ ວົນຫາຮົ່ມ. ເອີຍ ນີ້ ອັນນີ້ກຳແພງນີ້ກໍບໍ່ຊຽງກໍ່ຕັ້ງແຕ່ຢູ່ນຳກັນຕະກີ້ພຸ້ນນະ ພີ່ນ້ອງເອີຍນະ. 10 ກວ່າປີແລ້ວ ນີ້ນະ 10 ກວ່າປີແລ້ວເດ້ ບໍ່ແມ່ນວ່າອັນນີ້ໃດ ມັນໄປເບິດແລ້ວ ມັນໄປເບິດແລ້ວຫັ້ນນະ. ຄານເຄີນມັນ ຂ້ອຍບໍ່ຢາກເວົ້າຫຼາຍ ນ້ຳເຊາະນີ້ກໍມຸ່ນໝົດແລ້ວນີ້ນະ. ຝົນຕົກມື້ວານນີ້ ເຈົ້າເບິ່ງແດ່ຫັ້ນນະ. ທຸບນະ ທຸບກໍໄມ້ໄດ້ ຮະ ທຸບກໍໄມ້ແລ້ວ ບໍ່ມີງານເລີຍ. ຢ່າເວົ້າຊັ້ນເວົ້າຊີ້ນະ ບໍ່ດີເຈົ້າ ຢ່າເວົ້າຊັ້ນເວົ້າຊີ້ນະ. ຍັງຈົ່ມເລື່ອງອັນນີ້ຢູ່ຕິ. ໃຊ້ໜູນະ ຮະ ໃຊ້ໜູນະ. ໂອ້ຍ ເວົ້າຫຼາຍ ອັນວ່າລົມພັດຂ້ອຍ ຂ້ອຍວ່າຈົນຊິຕາຍພຸ້ນແຫຼະ ຄືນວ່າບໍ່ເຫັນໜ້າຕາພຸ້ນແຫຼະ. ສະບາຍດີພີ່ນ້ອງແດ່. ສະບາຍດີເດີ. ວ່າມັນລົມແຮງ ຟ້າຝົນຕົກເນາະ ມື້ຄືນນີ້. ເຂົາວ່າຖຽງ ຫຼັງຖຽງໄປເບິດແລ້ວ. ຫຼັງຖຽງເຈົ້ານະ. ລາຍງານມາ ຖ້າໄດ້ໄປເບິ່ງຊ້ຳນີ້. ບໍ່ ອັນຫ້ອງການຢູ່ອັນນີ້ກໍຫຼັງຄາໄປເບິດເດ້. ຖຽງບໍ່ເກືອໄປເບິດແລ້ວ. ຫ້ອງການທີ່ເພິ່ນມຸງວານນີ້. ບໍ່ ຕໍ່ທີ່ອັນ ຕົວເກົ່ານະ. ໝ່ອງຄຸມຂັງນະ. ໂອ້ ດີດອກ. ໄປເບິດເລີຍ. ມັນແຮງອີ່ຫຼີເດ້ມື້ວານເນາະ. ໄປກ້ານວ່າຊິຫາເກັບເຂດນ້ອຍວ່າ. ໂດຍ. ເປັນຫ່ວງແມ່ຕູ້ ຢ້ານວ່າເອົາໄປເບິດແລ້ວເຮືອນວ່າ ຫົວໜ້າມັນລົມດີໂດເນາະ. ບໍ່ເຄີຍເຫັນຂ້ອຍກໍ ມາຢູ່ພີ້ເລີຍເດ້ຕົວນີ້ນະ ພີ່ນ້ອງເອີຍນີ້ນະ. ສຽງເຫົ່າຍາມມື້ຄືນນີ້ ແຕ່ຢ້ານແຕ່ບໍ່ນັ້ນແຫຼະ ໄລ່ແຕ່ຄົນ. ໄລ່ຄົນເດ້ນະ ຂີ່ລົດຈັກນະ ໄດ້ສວບລົດ ຂີ້ດື້ນັ້ນນະ. ມັນໃຫຍ່ໂພດແຫຼະ ໝາມັນຫ້າວເລີຍເດ້ ໝາມັນຫຼາຍປີ. ກັບມັນກໍ ນິໄສບໍ່? ມັນຫວງແບບບຽດມາເອົາຜູ້ແສບຜູ້ສາວ ມັນໄປຫຼາຍແລ້ວ ມັນກໍຢາກຮ້າຍ. ບໍ່ ແຕ່ໃດມາໄດ໋ໂຕນັ້ນນະ. ແຕ່ຕັ້ງແຕ່ໃຫຍ່ມາແລ້ວ ເຕັມຍ່າງເຕັມຍ່າງ ມັນເຫັນມັນກໍຢາກຮ້າຍແລ້ວເນາະ. ໂອ້ ມັນດຳ. ອັນນີ້ນະ ອັນນີ້ອ້າຍໂຕນີ້ພີ່ນ້ອງເອີຍ. ມັນໂຕນີ້ໃຫຍ່ກວ່າໂຕນີ້ເນາະ. ແມ່ນ ໂຕນີ້ ບໍ່ ມັນສ່ຳກັນ ແຕ່ມັນເຕັມເຖິກແລ້ວ. ໂອ້ ບໍ່ໄດ້ສ່ຳຢູ່ນີ້ໃດ. ແມ່ນບໍ່? ເພາະວ່າໂຕນີ້ນະໃຫຍ່ຍາວ. ເປົາ ພັນກະເລ. ເປົາ. ຄັນແມ່ນໂມກັບໂມຈິນຕະລາ. ລຸກເລີຍ ລຸກເລີຍ ລຸກ ລຸກ ລຸກເນາະ ເປົາເດີ. ມັນໃຫຍ່ເລີຍ. ໂຕນີ້ຊື່ຫຍັງກໍບໍ່ຊຽງວະ? ຊື່ອ້ວນ. ອ້ວນໂຕນີ້ເນາະ. ໂຕນີ້ຊື່ເປົາພີ່ນ້ອງເອີຍ. ເປົາ. ແຕ່ວ່າເຫັນຢູ່ໃສນີ້ ເຫັນລົດລຸງມາຊື່ກໍແລ່ນລັບເລີຍໄດ໋. ຮູ້ເບິດເລີຍນະ. ຮູ້ເບິດເລີຍ. ແຕ່ວ່າແບບວ່າ ບໍ່ໄດ້ຄ່ອຍເຫົ່ານະ ມັນ ຮະ ຂ້ອຍບໍ່ໄດ້ຄ່ອຍເຫົ່າ. ບໍ່ເຫົ່ານະ ເພາະວ່າມັນລຶ້ງນີ້ເດ້. ເຄີຍເຫັນ. ໄປໃສກໍໄປຕະຫຼອດເນາະ. ບໍ່ໄດ້ຫຍັງມາກິນເລີຍບໍ່ນະ? ບໍ່ໄດ້ຫຍັງນະ. ຊ່າງເປັນແທ້ກົບເດ້ຊະ. ໄດ້ແຕ່ກະປອມ. ກະປອມແມ່ນເດ້ ຝົນຕົກບໍ່ໄດ້ກະປອມເນາະ. ກະປອມໄດ້ດອກ ຈັກ 20 ນີ້ແຫຼະ ກະປອມ. ກິນແລ້ວເຂົ້າ. ຮະ? ກິນແລ້ວເຂົ້າ. ກິນກໍບໍ່ຄັກປານໃດນະ ເອົາໃນກະປອມແລ້ວແຊກເນາະ ວ່າຈະມາຖ້າຊອຍຈຸຊອຍຈີນະ ຄົນໃນຄົນເຄີຍ. ໄດ້ກິນຊອຍ ເອົາ ເມື່ອວານນີ້ຊອຍຈຸເດ້ ເມື່ອວານນີ້ ອັນວ່ານີ້ນະ ບໍ່ຊຽງນະ ບໍ່ໄດ້ຢູ່ເມື່ອວານ ຂ້ອຍກິນຢູ່ ຂ້ອຍເອີ້ນຢູ່. ຂາດວິຕາມິນຫຼາຍເດ້ນີ້ວ່າ ຜ່ານມາບໍ່ໄດ້ ຊັ້ນຊິຈົ່ມຫາຫຍັງ. ໂອ້ຍ ຂາດວິຕາມິນ. ພໍດີແລ້ວຂ້ອຍ ມີບູວິດເທົ່ານັ້ນແລ້ວ. ກິນແຕ່ ອັນວ່າປາມັນບໍ່ໄດ້ຄົບສາມໝູ່ເນາະ ແຕ່ເກົ່າກໍຊີ້ນ ແລ້ວກໍວິຕາມິນຊີແດ່. ໂອ້ ເຈົ້າວ່າຊື້ມາຢູ່ ຍັງເບິ່ງກ່ອນເດີ ໃນຕູ້ຫາມີຢູ່ບໍ່? ໂອ້ເນາະ. ຄືໃຊ່ແບບນີ້. ເຮີ້ຍ ເຮີ້ຍ ເປີດເຮີ້ຍ. ທ່ານແມ່ນ້ຳເປວກໍຊື້ຢູ່ ຊື້ກິນເລື້ອຍຢູ່ ມັນຫາກ ບໍ່ຄັກຕິ. ມັນກໍໂດນເນາະ ເຈົ້າມານີ້ ນັ້ນເນາະ ໄປກັນດົນກວ່າຜູ້ດຽວ. ນົມຫຍັງບໍ່ມີບໍ່ຊັ້ນ? ເອີວ່າ ຕາຍ ເຈົ້າບໍ່ໄດ້ຂຶ້ນໄປບໍ່ມື້ນີ້? ບໍ່ ຍັງອີກຫຼາຍມື້ຢູ່ ເບິ່ງກ່ອນ ເບິ່ງງານກ່ອນ. ມື້ວານນີ້ຂ້ອຍມາ ຂ້ອຍທຸກຄືກັນ ມື້ວານນີ້ຂ້ອຍບໍ່ໄດ້ຊື້ຫຍັງ. ເອົາ ອັນນີ້ ເອົາ ອັນແບບມາເມື່ອຍໆ ແບບວ່າເສົາກົງເສົາກ້ວຍນີ້ແຫຼະ ພໍໄດ້ ອັນນີ້ ເອົາມາຊຽງເອົາ. ໂອ້ ໂດຍ ເຂົ້າໃຈ. ໂອ້ ຄືຢູ່ເດ້ນີ້ເນາະ. ແບບມາຮ້ອນໆ ຫຍັງກິນນີ້ ບຳລຸງຮ່າງກາຍໄດ໋ນີ້. ຮ່າງກາຍເນາະ. ໂດຍ ເຈາະໂລດ. ແຂ້ວກັດໂລດນະ. ກັດໂລດເນາະ. ກັດໂລດ. ມັນວ່າ ຢ່າໄປຫຍຸ້ງນຳເພິ່ນລູກລະ. ມັນຢາກໄດ້ນີ້ ກັດກ່ອນເດີ. ຮ້ອນແນ່ເນາະ. ຕາຍ ຂຽດນ້ອຍກໍບໍ່ໄດ້ຕິ ຂ້ອຍຢາກກິນແກງຂຽດນ້ອຍເດ້ບ່າວເອີຍ. ອໍ ຝົນຕົກ ຝົນຕົກ ຝົນຕົກໃໝ່ຊິ ຈະວ່າອັນນີ້ ຝົນຕົກຄືນນີ້ຊິອ່ານໄດ້ຢູ່ຈັກໝູ່ 3 ໂລ ນ້ຳໄປເຖົ້າມອນນີ້ຫຼາຍກຽດ. ໃສເພິ່ນວ່າເຈົ້າໄປໃສ່ຫຼວງ ຊັ້ນບໍ່ໄດ້ໄດ້ ໄປຫາໄປໃສ່ຫຼວງ ຍັງ 20 ປາຍຫຼັງຢູ່ລົງພຸ້ນ. ບໍ່ໄດ້ຢາມ ບໍ່ໄດ້ຢາມເລີຍເດ້. ຂ້ອຍໃຈລົບເນາະ ຂ້ອຍໃຈລົບວ່າຊັ້ນວ່າ. ຜ້າແຕກບໍ່ໄດ້ ແປ້ວ ງ່າໄມ້ນຳລະຂາດບັ້ນໆເນາະ. ພໍຝົນຕົກໃໝ່ຊິແດດຊິເນາະ ປະມານ 2 ໂມງເຊົ້າ ຕອນແລງນີ້ບໍ່ເວົ້າໄດ້ນີ້. ໂດຍ ຕົກແດດຊິ ມາບັດເຫັນອັນວ່າ ວ່າຊຽງວ່າຕົ້ມອຶ່ງ ຕົ້ມອຶ່ງ ກໍນຶກວ່າມັນໄປກ້າ ອັນເພິ່ນໄປຊື້ມາແຕ່ຊະນູແລ້ວວ່າ. ເອົ້າ ຮະ ເຫັນວ່າເພິ່ນເມົາເຫຼົ້າຢູ່ທາງຫັ້ນ ຄືນມາແລ້ວເຫັນເພິ່ນນອນຄຸລວຍຢູ່. ເອົ້າ ຂ້ອຍປ້າ ຫົວໃຈຈົນບໍ່ມີ. ໃຜ ເມົາເຫຼົ້າ? ເມົາເຫຼົ້າແລ້ວ ກະບໍ່ໄຫວແລ້ວ ຈອດລົດນອນຢູ່ຜີປາຊ້າຫັ້ນ. ຂ້ອຍຈົນເຫຼືອຕາຍໄປ. ຂ້ອຍວ່າ ໂອ້ ຂ້ອຍວ່າລົດລົ້ມບໍ່ ວ່າແລ້ວ ຂ້ອຍຈອດເບິ່ງລົດ ຮອຍລົດກໍໄປກໍ ຈອດຈົນເຈື່ອ ຈອດມ້ຽນແລ້ວກໍລົ້ມນອນກັບພື້ນລົດ. ບໍ່ໄດ້ເປັນຫຍັງບໍ່? ບໍ່ໄດ້ເປັນຫຍັງ. ລາວຕັ້ງນອນເນາະ? ຕັ້ງນອນ ນອນຢູ່ທີ່ປ່າຊ້າ ເພິ່ນວ່າຊິໄປນາ. ບໍ່ໄຫວບໍ່? ໃຜ? ລູກເພິ່ນວ່າສາວເງິນນັ້ນ ລູກອ້າຍໄຫວນະ ລູກຊຽງໄຫວນະ. ຫຳວ່າ ເອີຍ ຕາຍເນາະ. ໄປໆໆ ວ່າ ລຸກໆໆ ວ່າ. ວ່າຊິໄປນາພຸ້ນນະ ນາປະໂດພຸ້ນ. ນາປະໂດ. ຂ້ອຍຫົວໃຈຈະບໍ່ມີຄືນ ຂ້ອຍເຫັນນະ ຄຳ ບໍ່ແລ້ວນະ ເຫັນພວກທະຫານອອກໄປນຳອີກ. ພວກທະຫານອອກໄປນຳ ແລ້ວເພິ່ນວ່າຄົນຕາຍເນາະ ມີຄົນລາຍງານວ່າຄົນຕາຍ. ຄຳບໍ່ເຫັນພວກທະຫານນັ້ນ ຂ້ອຍຊິຫຼົບໄປພຸ້ນແຫຼະ. ເອົ້າ 2 ໂມງເຊົ້າເນາະ ຂີ່ລົດຕາລົດກໍຮຸ່ງໆ ໂລວ່າລົດລົ້ມຄະລວຍ ນອນຄະລາກຢູ່ເບາະ. ເກືອກນ້ຳໃນນະ ປຽກເບິດນ້ຳມັນນັ້ນນະ. ບອກວ່າ ຕາຍຂີ້ບາບໝໍ. ໄປຫາມັນລູກວ່າ. ໂດຍ. ຢ້ານວ່າເພິ່ນ ໂອ້ເນາະ ຄົນເມົາເຫຼົ້າມີສ່ວນໄດ໋ເນາະ ຖືກນ້ຳຖືກໃນມັນໜາວເດ້. ແມ່ນ ຕາຍ ອາກາດ ເປັນໄດ໋. ໂອ້ຍ ຈັ່ງວ່າ. ເອົາ ຊະເນາະ ດຽວກິນເຊົາກ້ວຍກ່ອນກໍໄດ້ເນາະ ພີ່ນ້ອງເອີຍ ຈັ່ງໃດ? ແຊບຢູ່ບໍ່? ແຊບເນາະ. ແຊບເດ້ເນາະ. ເຖົ້າໂອຂາດວິຕາມິນເດ້. ເຖົ້າໂອຂາດວິຕາມິນ. ບໍ່ ພາຂຶ້ນໄປເຊໂປນໄປນະ ໄປຫາສາວຊົນເຜົ່າມານະ ຝົນຕົກໃໝ່ແລ້ວມາແລ້ວ ມັນຕ້ອງຊິລົງໄຮ່ລົງນາໄດ້ບ່າວເອີຍ. ບ້າແລ້ວນີ້. ມີແຕ່ບໍ່ຄົນຫວ່ານເຂົ້າຫວ່ານນ້ຳຊ່ອຍນະ? ເດືອນ 6 ດີຕິ ໄດ້ເນາະ. ແຕ່ມີກໍຂ້ອຍຊິບໍ່ໃຫ້ບ້ານດອກ ພໍດີຢ້ານບາບພວກມາຍິງເຂົາ. ມີແຕ່ຕົວເອງນີ້ແຫຼະ ເຮັດຕົວເອງແຫຼະ. ແລ້ວຄັນສົມມຸດໄດ້ເມຍມານີ້ ສິ່ງແລກ ຊິພ້ອມດູແລບໍ່? ເຮັດວຽກເຂົາເຮັດຫຍັງ ທາງຫຼັກໆເລີຍນະ? ໂຍກກໍຈະໃຫ້ເຮັດຢູ່ເຮັດກິນເລີຍເນາະ ເຮັດແລກເຮັດງ່າຍຖ້ານະ ການວຽກນີ້ ໂອ້ ບໍ່ໃຫ້ໃກ້ເລີຍ. ກໍຈະວ່າມ້ຽນທີຫຼັງແຫຼະ ເອົາ ເຮົາກໍບໍ່ຢາກວ່ານັ້ນວ່າໃດດອກ. ໂດຍ ແຕ່ເລື່ອງທີ່ວ່າເຮັດນັ້ນເຮັດການນີ້ບໍ່ຢາກໃຫ້ປານໃດເນາະ. ຢາກໄດ້ແບບຜູ້ສາວຈ້ອຍໆເລີຍແມ່ນບໍ່? ບໍ່ເອົາແມ່ນບໍ່ແມ່ຮ້າງນີ້? ກໍບໍ່ວ່າຊັ້ນກໍເນາະ ກໍຕາມ ເຮົາຊິ ເພາະວ່າຄັດເອົາແລ້ວກໍບໍ່ໄດ້ແລ້ວເນາະ. ໂອ້ ເຈົ້ານະຄັດເອົາ ເຈົ້ານະ ຄັນເຈົ້າບໍ່ຄັດເຈົ້າໄດ້ແຕ່ເຫິງແລ້ວເນາະ ບໍ່ຊຽງເນາະ. ບໍ່ວ່າ ເລືອກໄດ້ນະເນາະ. ແມ່ຮ້າງແມ່ຫຍັງກໍເອົາຄືກັນນະ ຂໍແຕ່ວ່າມັກຮັກກັນ. ໂດຍ ເມື່ອກີ້ຂ້ອຍຂຶ້ນໄປເຮືອນເຈົ້າ ເມື່ອກີ້ວ່າຊິໄປຕາມເຈົ້າມາເຮັດຢູ່ຮ້ານ ອັນຮ້ານອັນນີ້ນະ. ກໍພໍດີແລ້ວ ກໍພໍດີແລ້ວ ຄັນວ່າຊັ້ນກໍມີແຕ່ວ່າໃຫ້ເຮັດຮົ້ວນີ້ແລ້ວກ່ອນ ຄັນຢາກກິນລາບຊົງລາບຊີ້ນ. ເຮັດໃຫ້ແທ້ ເຮັດໃຫ້. ມັນນີ້ເດ້ ໄມ້ທີ່ວ່າມ້າງອອກ ທີ່ວ່າຈາກເລົ້າໄດ້ບໍ່? ໄດ້ຂ້ອຍນະ ກິນແຕ່ເບິດຫັ້ນກໍກິນກະປູກະແປ້ງໄປ ຂ້າຈະໄປນີ້ ຫາກໍບໍ່ພໍຊິໄດ້ ກົບກໍບໍ່ໄດ້ແລ້ວນີ້. ບໍ່ໄດ້ບໍ່? ກົບກໍບໍ່ເກີນສາມ. ໂດຍ. ມັນຢາກເບິດແຫຼະ. ບໍ່ ຄັນວ່າອັນນັ້ນອີ່ຫຼີ ລອກໍຊິອັນນີ້ນະ. ກໍໄປຕຶກປາ ຕຶກປາກໍພໍໄດ້ປາຂາວປາຫຍັງແຫຼະ ເທື່ອປີ້ງສອງປີ້ງນີ້ແຫຼະ. ໂດຍ. ເອົາ ສາວບໍດີ ອັນລົບກວນຈັບກ້ອງໃຫ້ແດ່ສາແປັບໜຶ່ງ ດຽວຈັ່ງຄຸຍກັນຕໍ່ອີກເນາະ. ກ້ອງຕົວໃດ? ພີ່ມາຈັບກ້ອງໃຫ້ເຮົາແດ່ຈັກໜ່ອຍ. ເຈົ້າຊິກິນນີ້ບໍ່? ໂອ້ ຢາກຄືກັນແດ່ເນາະ ສາວກ້ວຍກໍເວົ້າ ເຢັນຊ້ຳເນາະ. ໂດຍ ໂອ້ ຄັກແທ້ໆເດ້ຫະ. ອໍ ເຕັກໜຶ່ງເດ້ນີ້ເນາະ. ໂດຍ. ໂອ້ ຄັກຢູ່ເດ້ນີ້ພີ່ນ້ອງເອີຍ ແກ້ຮ້ອນໃນ. ໂດຍ. ໃສ່ຖົງໄວ້ກ່ອນ. ຈົກເຂົ້າໄປວ່າເຢັນຈ້ອຍໆໄດ້ເນາະ. ໃສ່ຖົງໄວ້ກ່ອນ ແຕ່ວ່າ ຟັງເບິ່ງເນາະ ວ່າຊຽງເຈົ້າເນາະ ບໍ່ຮູ້ວ່າຊິຂຶ້ນມື້ໃດຕິ. ແມ່ນ ແຕ່ວ່າຕອນແລກຂ້ອຍວ່າຊິຂຶ້ນມື້ນີ້ ແຕ່ປ່ຽນໃຈແລ້ວ. ຂ້ອຍບໍ່ຂຶ້ນດອກມື້ນີ້ ມີແຕ່ວ່າຊິເຮັດຮົ້ວເຮັດແຄນີ້ ວຽກກ່ອນ ໃນເຮືອນຊານນີ້ກ່ອນ. ໂດຍ. ວຽກເຮືອນກ່ອນ ແລ້ວກ່ອນ. ຄືພີ່ນ້ອງເຫັນແຫຼະພີ່ນ້ອງເອີຍ ໜ້າບລັອກກໍຊື້ມາເທົ່າໃດປີແລ້ວ ຍັງບໍ່ທັນໄດ້ໃຊ້ຢູ່ ມັນຊິເປື່ອຍເບິດແຫຼະ. ໄປເບິດເລີຍຕິ? ໄປເບິດແຫຼະ. ເຫຼັກກໍບໍ່? ເຫຼັກກໍໄດ້ ໄໝ້ເບິດແຫຼະ. ມີແຕ່ວ່າຍັງບໍ່ໄດ້ໄປດອກມື້ນີ້. ເປັນຫຍັງອີກບາດນີ້? ຈົກ ອັນໜໍສາວກ້ວຍເຂົາບໍ່ຈົກມາ ມັນເປັນເງິນນີ້ ເນາະ. ຊິຄັກແທ້ນີ້. ຄັກແນ່ຂະໜາດເນາະ. ບໍ່ໄດ້ຈັບ ແລ້ວມາຈັບໃຫ້ຂ້ອຍເດີ ຂ້ອຍຈະເອົາຖົງ ເອົາໃສ່ຖົງຂ້ອຍ. ໂອ້ ມັນຊິມີບໍ່? ສາວກ້ວຍພິເສດນີ້ເນາະ. ສາວກ້ວຍພິເສດເດ້ເນາະ. ໂອ້ຍເນາະ ເອົາ ພີ່ນ້ອງເບິ່ງກ່ອນ. ເອົາຕົວນີ້ ເອົາເຂົ້າໄປກ່ອນ ຈັກເທື່ອມັນມີ. ເອົາອອກມາ ມັນຈະເປັນໃບໄມ້ອີກລະ. ໂອ້ຍເນາະ. ຈ້າງເພິ່ນເຮັດຫ້ອງນ້ຳບໍ່ ວ່າຊຽງ ຫຼືວ່າແນວໃດຈັ່ງ? ແມ່ນ ຈ້າງແຫຼະ. ໂດຍ ໂດຍ ໂດຍ. ຫ້ອງນ້ຳຂ້າງນອກຫັ້ນແຫຼະ ພໍໄດ້ ເວລາໝູ່ພວກໄປ ໝູ່ຄູ່ເຂົ້າຫັ້ນແຫຼະ. ຝັງທໍ່ລົງແຕ່ເຫິງແລ້ວ ມື້ນັ້ນມື້ນີ້ຢູ່ນຳກັນ. ໂດຍ ໂດຍ ເອົາ ເຮັດເລີຍຊະວ່າ. ເອົາເນາະ ພໍດີນີ້ແຫຼະພີ່ນ້ອງເອີຍ ກ່ອງສາວກ້ວຍປິດສະໜາເນາະ. ໂດຍ ສຸດທ້າຍບັດນີ້ພໍດີອັນທາງເອື້ອຍໃຈດີ ຢູ່ທາງຕ່າງປະເທດພຸ້ນແຫຼະເນາະ ເພິ່ນເປັນຄົນລາວເຮົານີ້ແຫຼະ ເພິ່ນມີຄອບມີຄົວຢູ່ພຸ້ນເນາະ ເພິ່ນ ໄປສ້າງຄອບສ້າງຄົວຢູ່ພຸ້ນເນາະ. ແມ່ນ ເພິ່ນກໍໄດ້ເຫັນໃນຄລິບເນາະ ທັງຕິດຕາມທັງຄລິບລຸງນີ້ແຫຼະພີ່ນ້ອງເອີຍເນາະ ເພິ່ນກໍໄດ້ ໂຍ ແລ້ວເຫັນນ້ຳມັນ ມັນລົດໄປເບິດວານນີ້. ແມ່ນເນາະ ພໍດີທາງເອື້ອຍເພິ່ນກໍຝາກມາສະໜັບສະໜູນທາງຮ້ານຄ້ານ້ອຍນຳແຫຼະພີ່ນ້ອງເອີຍເນາະ ກໍໄດ້ເພິ່ນຝາກມາໃຫ້ທາງພໍ່ຊຽງມາມອບໃຫ້ທາງລຸງເຮີມນຳ. ຕອນທີແລກວ່າຊິມອບຢູ່ພຸ້ນ ທາງເຂົາເຈົ້າພາກັນບອມໆຢູ່ດຽວນີ້. ໂດຍ ເຂົາເຈົ້າກິນເບຍກັນ ເຕັມຢູ່ ເຂົາເຈົ້າເມົາເຫຼົ້າພີ່ນ້ອງເອີຍ ມື້ນີ້ ຖ່າຍບໍ່ໄດ້ ຖ່າຍຄລິບບໍ່ໄດ້ເນາະ. ເອົ້າ ເນາະລຸງເດີ. ໂດຍ ໂອ້ ຂອບບຸນຂອບຄຸນຫຼາຍໆເດີ ໂດຍ. 500,000 ກີບເນາະ. 500,000 ເນາະ ພໍໄດ້ເຕີມຄ່ານ້ຳມັນພີ່ນ້ອງເນາະ. ໂອ້ ໄດ້ຢູ່ປະມານຢູ່ 4 ຂີດເນາະ ບໍ່ຊຽງເນາະ 4 ຂີດ ກະຄັນເດີນທາງຂຶ້ນເຊໂປນກະໄດ້ຢູ່ ໄດ້ຢູ່ ຖ້ຽວໜຶ່ງພີ່ນ້ອງເອີຍ. ອັນນີ້ແຫຼະ ແບບວ່າເຮົາເດີນທາງໄກນະ ສິ່ງສຳຄັນນີ້ກະຄືປັດໄຈເນາະ ປັດໄຈນີ້ກະຄືການເດີນທາງ ໜຶ່ງ ຄ່ານ້ຳມັນ ສອງ ຄ່າຢູ່ຄ່າກິນ ສາມ ຄ່າຫ້ອງຄ່າຫໍ. ແຕ່ວ່າສຳລັບເງິນເດືອນຂອງເຮົານີ້ ເວົ້າຫຼັກໆເລີຍພີ່ນ້ອງເນາະ ຄັນວ່າໄດ້ບໍ່ໄດ້ ແຕ່ວ່າຄັນວ່າເຮົາບໍ່ໄດ້ໄປເຮັດວຽກແບບນີ້ເນາະ ບໍ່ຊຽງເນາະ ແຕ່ວ່າເຮົາໄປເຮັດວຽກແບບນີ້ ໜຶ່ງ ລຳດັບແລກເລີຍພີ່ນ້ອງເນາະ ຄ່າຊ່ວຍເຫຼືອເບື້ອງຕົ້ນ ເຈັບເປັນເອັນອຸ່ນ ເຮົາກໍຕ້ອງຍື່ນນີ້ນະພີ່ນ້ອງ ເພາະວ່າບາງຄັ້ງບາງຄາວນີ້ ເຮົາຊິລໍແຕ່ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນ ມັນກໍບໍ່ໄດ້ນະພີ່ນ້ອງເອີຍ. ມັນກໍມີແຕ່ວ່າສິ່ງໃດມັນຈຳເປັນ ເຮົາກໍຕ້ອງຈົກເນາະພີ່ນ້ອງ ເພາະວ່າສິ່ງໃດມັນ ມັນຂຶ້ນຢູ່ກັບເຮົາເບິດຫັ້ນແຫຼະ. ແມ່ນ ທຸກສິ່ງຢ່າງພີ່ນ້ອງເນາະ ແນວຝາກແນວຕ້ອນ ແມ່ນຢູ່ ແຕ່ກີ້ມາມ່າແກັດໜຶ່ງກໍ 30 40 ພັນເນາະ ບໍ່ຊຽງເນາະ. ປັດຈຸບັນນີ້ແກັດໜຶ່ງນີ້ມັນຕົກຢູ່ 130,000 140,000 ຖືກສຸດນີ້ 125,000 ກີບ. ສົມມຸດວ່າເຮົາຊື້ 10 ແກັດນີ້ ມັນກໍຕົກໄປຈັກລ້ານບາດທີນີ້ເນາະ ມັນເວົ້າ ກໍຕາມລຸ້ນອີກເດ້. ໂດຍ ຕາມລຸ້ນອີກ ຕາມລຸ້ນຕາມຍີ່ຫໍ້ອີກ. ຢ່າງສົມມຸດວ່າເສັ້ນໃຫຍ່ເຢັນຕາໂຟເນາະ ບໍ່ຊຽງເນາະ ມັນກໍຕົກຢູ່ແສນໜຶ່ງກໍ 145,000 150,000 ແລ້ວແຕ່ຮ້ານ. ຕອນນີ້ກະຄ່າໃຊ້ຈ່າຍສູງພີ່ນ້ອງເອີຍ ຄ່າໃຊ້ຈ່າຍສູງ ແລ້ວກະໜຶ່ງມາຄ່າຢູ່ຄ່າກິນ ຄ່າຢາຄ່ານັ້ນ ທີ່ເຫຼືອແລ້ວກະເດືອນໜຶ່ງນະ ຄັນຊົນເດືອນນີ້ກະຖືວ່າດີລະ ເວົ້າງ່າຍຊະ. ນອກຈາກເຮົາອົດອອມອີ່ຫຼີລໍ ແບບວ່າບາງເທື່ອບາງຄາວມັນກະອົດບໍ່ໄດ້ ເພາະວ່າເຮົາອົດຢູ່ ແຕ່ວ່າໄປຝາກໄປຕ້ອນຄົນອື່ນ ຄັນເຮົາບໍ່ມີບັດມັນຈັ່ງໃດຢູ່ ເຮົາໃນນາມການຊ່ວຍເຫຼືອເນາະ ກໍຢາກໃຫ້ພີ່ນ້ອງເຂົ້າອົກເຂົ້າໃຈນຳກັນ ບໍ່ແມ່ນວ່ານັ້ນນີ້ດອກ ແຕ່ວ່າເຮົາກໍຢາກໃຫ້ວ່າເປັນຢູທູບເບີສາຍບຸນ ມັນແມ່ນຢູ່ທຸກຄົນນະ ມັນມີລາຍຮັບທຸກຄົນຫັ້ນແຫຼະ ແຕ່ວ່າລາຍຈ່າຍມັນກໍຫຼາຍເນາະ. ຄືບ່າວຕຽງເປັນຄົນເວົ້າຫັ້ນແຫຼະ ຄັນວ່າໂດຍສະເພາະທີ່ໄປຊ່ອຍຄົນເດືອນໜຶ່ງນີ້ ເງິນເດືອນຂອງລາວນີ້ກໍບໍ່ໄດ້ນ້ອຍໆ ພີ່ນ້ອງເອີຍ ແຕ່ວ່າທາງພີ່ທາງນ້ອງກໍຍັງມາໂຈມຕີ ຍັງມາເວົ້າມາວ່າໃຫ້ກັນຢູ່. ຕອນນີ້ກໍຢາກໃຫ້ພີ່ນ້ອງເຂົ້າອົກເຂົ້າໃຈນຳກັນ ຖ້າວ່າເປັນໄປໄດ້ເນາະ ຢາກໃຫ້ພີ່ນ້ອງມາຊ່ອຍກັນເຮັດຄວາມດີດີກວ່າເນາະ ວ່າຊຽງເນາະ ດີກວ່າມາຂັດແຍ່ງກັນ ມັນບໍ່ເກີດປະໂຫຍດຫຍັງ. ມີປະໂຫຍດຫຍັງລາວ ມັນບໍ່ມີປະໂຫຍດຫຍັງ. ເອົາ ສຳລັບອັນນີ້ກໍເພິ່ນ ເອື້ອຍເພິ່ນຊື່ຫຍັງກໍ ວ່າຊຽງ? ທາງອັນນັ້ນແຫຼະ ເອື້ອຍເພິ່ນກໍຫ້ອງຊື່ປະສົງອອກນາມ. ໂອ້ ຜູ້ໃຫຍ່ໃຈດີເນາະ. ໂດຍ. ຈັ່ງໃດກໍລຸງກໍຕ້ອງກາບຂອບບຸນຂອບຄຸນ ຂອບອົກຂອບໃຈຫຼາຍໆເດີເອື້ອຍເດີ ເງິນທີ່ເອື້ອຍໄດ້ຝາກມາໃຫ້ບ່າວຊຽງເປັນສະພານບຸນໃຫ້ ກໍຂໍໃຫ້ເອື້ອຍສຸກກາຍສະບາຍໃຈ ຢູ່ເຢັນເປັນສຸກ ເຮັດຫຍັງທຳຫຍັງກໍຂໍໃຫ້ຈະເລີນຈະເລີນ ທຳມາຄ້າຂາຍຫຍັງກໍຂໍໃຫ້ເອື້ອຍຈັບໄດ້ຂາຍໝານ ທຸລະກິດເຮືອນຊານຂໍໃຫ້ປະສົບຄວາມສຳເລັດໃນທຸກສິ່ງຢ່າງທີ່ເອື້ອຍເຮັດເອື້ອຍທຳເນາະ ຂໍໃຫ້ມີຄວາມສຸກຫຼາຍໆ ຂໍໃຫ້ເອື້ອຍ ແລະ ຍາດຕິພີ່ນ້ອງມີແຕ່ຄວາມໂຊກດີມີໄຊ. ເອົ້າ ສຳລັບຄລິບນີ້ກະ ໂອ້ ຈັກຊິວ່າແນວໃດເນາະ ບ່າວຊຽງເນາະ ຂອບຄຸນຂອບຄຸນຫຼາຍໆເອື້ອຍເອີຍ ນ້ອງກໍໄດ້ ບໍ່ໄດ້ຮັບເງິນແບບນີ້ແຕ່ເຫິງເດ້ ບ່າວຊຽງເອີຍ ລຸງອະ ດົນແລ້ວ. ມັນຕາມເສດຖະກິດແລ້ວເນາະ. ອັນນີ້ກໍຖືວ່າດີ ດີໃຈ ດີໃຈ ໄດ້ຮັບເດີເອື້ອຍເດີເນາະ ຂອບຄຸນ ໂດຍ ຂອບຄຸນຫຼາຍໆ ນ້ຳຈິດນ້ຳໃຈທີ່ເອື້ອຍໃຫ້ມາກໍໄດ້ ຂອບຄຸນ ຂອບຄຸນບ່າວຊຽງນຳເດີ ບ່າວຊຽງເດີ. ໂດຍ. ໂດຍ ມີແຕ່ວ່າ ຊິໄດ້ເດີນທາງອອກໄປບ້ານດົງໝາກແງວມື້ນີ້ກະ ເຈົ້ານະບໍ່? ໄປຫາທາງພໍ່ຮ້າງລູກສອງອີກກ່ອນມື້ນີ້ກະ. ທາງອະດີດສາວກ້ວຍຫັ້ນແຫຼະ. ອໍ ອະດີດສາວກ້ວຍ. ຢ້ຽມຢາມໄປອີກກ່ອນມື້ນີ້ກະ. ມີແຕ່ວ່າຊິ ນີ້ແຫຼະ ລຸງກໍຊິເຮັດຮົ້ວ ອັນເຮັດຄ້ຳບັກນັອດກ່ອນ ຄ້ຳບັກນັອດກ່ອນ ແລ້ວກໍຊິ ອັນນີ້ແລ້ວກໍຊິອອກໄປຢູ່ຊ່ວງຄ່ຳໆ ຊິພາລູກພາເມຍອອກໄປຫາແນວຢູ່ແນວກິນ. ເປັນໄດ້ລູກສາວ ອັນນີ້ຈື່ອັນນັ້ນຢູ່ບໍ່? ໂດ ດີໃຈແຮງ. ໂອ້ຍເນາະ ຂາດຄວາມອົບອຸ່ນເດ້ ບໍ່ດົນນີ້ເນາະ ເນາະ. ໂດຍ. ເນາະ ລູກຫຼານຢູ່. ວ່າຊິມື້ນີ້ ວ່າຕອນແລກວ່າຊິຂຶ້ນມື້ນີ້ ແຕ່ວ່າຖາມລູກແລ້ວ ລູກແບບບໍ່ຢາກໃຫ້ໄປ ລູກວ່າສ່າຍຫົວ ລູກບອກວ່າໄປນຳພໍ່ບໍ່ ລູກບໍ່ຢາກໃຫ້ໄປເລີຍ. ກໍເລີຍວ່າຊິຢູ່ອີກກ່ອນ ກັບອີກຢ່າງກໍນີ້ແຫຼະພີ່ນ້ອງເອີຍ ງານບຸນ ງານບຸນແຈກເຂົ້າເຮືອນລຸງອາຈານຕຽງ. ກິນອີ່ມຢູ່ຫາກ ແຕ່ບໍ່ນອນອຸ່ນໃດເນາະ ເພິ່ນເວົ້າ ໂດຍ ເພິ່ນເຈົ້າຍິນບໍ່ ຜູ້ຮ້ານເພິ່ນເວົ້າ ກິນອຸ່ນນອນອຽນ ມັນບໍ່ມີຕົວນັ້ນແລ້ວ ໂດຍ ເມຍກໍບໍ່ຢາກປານໃດໃດ. ໂດຍ ເອົາ ມີແຕ່ວ່າຊິຫາເຫື່ອຫາແຮງແດ່ເດີມື້ນີ້ເດີ. ໄດ້ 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 ໂດຍ ໂດຍ ພີ່ນ້ອງ ຊິໄດ້ລາກ່ອນບັດນີ້ເນາະ ມັນກໍຍືດຍາວແລ້ວພີ່ນ້ອງເນາະ. ໂດຍ ນານໆທີພໍ້ກັນພີ່ນ້ອງ ຈັ່ງຊີ້ແຫຼະເນາະ. ໂດຍ ເນາະ ມີແຕ່ວ່າຄລິບນີ້ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປຄືເກົ່າຄືເດີມເດີເນາະ ດຽວພົບເຈີກັນອີກເນາະພີ່ນ້ອງເນາະ ດຽວຊິເຂົ້າໄປຫາລາວຢູ່ທາງອ້າຍອັນທີ່ຈຳຊື່ລາວບໍ່ໄດ້ແຫຼະພີ່ນ້ອງ ຊ່ວງແລງໆພຸ້ນແຫຼະ ນັ້ນກະເນາະ. ຢູ່ເຊໂນນີ້ບໍ່? ຢູ່ເຊໂນເຮົານີ້ແຫຼະເນາະ. ໂດຍ ໂດຍ ລຸງກໍຊິເຂົ້າໄປຢູ່. ໂດຍ ເພາະວ່າຖະໜົນທາງລົດກໍເຂົ້າໄປໄດ້ຢູ່ນະ ພີ່ນ້ອງເອີຍເນາະ. ເອົາເນາະ ຄລິບນີ້ຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍຫຼາຍໆເດີເນາະ ຢູ່ດີມີແຮງ ລ່ຳລວຍພ້ອມຄອບຄົວເນາະ ສຸກກາຍສຸກໃຈ ທາງຜູ້ໃຫ້ ແລະກະທາງຜູ້ຮັບ ຢູ່ເຢັນເປັນສຸກ ສຸກກາຍສຸກໃຈເດີເນາະ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເງິນລ້ານ ໄຫຼເຂົ້າມາໃນຖົງບໍ່ໃຫ້ຂາດສາຍເດີເອື້ອຍເນາະ. ເອົາ ພົບພໍ້ກັນໃນຄລິບໜ້າ ຄລິບນີ້ບາຍບາຍເດີພີ່ນ້ອງເດີ. ໂດຍ ສະບາຍດີເດີພີ່ນ້ອງເດີ ບາຍບາຍພີ່ນ້ອງເນາະ. ເນາະ ແລ້ວພີ່ນ້ອງເອີຍ.